ສະບາຍດີທຸກໆທ່ານ, ໂດຍສະເພາະແມ່ນບັນດາກະສຽນທີ່ເຂົ້າມາຢູ່ໃນລາຍການແບ່ງປັນເຊິ່ງກັນແລະກັນອີກຂອງມື້ນີ້. ມື້ນີ້ແມ່ນສືບຕໍ່ວິດີໂອຄລິບເທື່ອກ່ອນ ກ່ຽວກັບຄວາມດັນເລືອດສູງ. ເທື່ອກ່ອນນີ້ໝາຍຄວາມແມ່ນການເປີດຫົວເລື່ອງແບບທົ່ວໆໄປ, ບໍ່ໄດ້ລົງລະອຽດ. ມື້ນີ້ນີ້ ຂ້ານ້ອຍມາຂໍສືບຕໍ່ເປັນພາກທີສອງຂອງວິດີໂອຄລິບກ່ຽວກັບຄວາມດັນເລືອດສູງ. ຍ້ອນສວຍໂອກາດ ເພາະວ່າຕາມທຳມະດາຂ້ານ້ອຍບໍ່ສາມາດຊິມາຢູ່ຕໍ່ໜ້າກ້ອງສອງມື້ລຽນຕິດກັນແບບນີ້ ເພາະວ່າຍ້ອນເລື່ອງສຸຂະພາບຫັ້ນແຫຼະ. ແຕ່ອັນນີ້ລະແມ່ນເພິ່ນ ຟ້າປະທານເພິ່ນເດ້ເນາະ ລະຮູ້ສຶກມີພະລັງຂຶ້ນໜ້ອຍໜຶ່ງ, ມື້ນີ້ກໍເລີຍຮີບຟ້າວ ແບບເພິ່ນເວົ້າຫັ້ນແຫຼະ, ນ້ຳຂຶ້ນຮີບຕັກ, ຜູ້ສາວມັກຮີບຟ້າວໄປຂໍ. ຢ່າຟ້າວລັງລໍ ເລາະຫຼິ້ນລ້າໆ, ເຂົາຊິຊ່າວ່າລ້ຽງໝູໄວ້ຖ້າເຈັກ ວ່າຈັ່ງຊີ້. ເຮົາມາເວົ້າແຈ້ງໆໂລດວ່າ ຄວາມດັນເລືອດສູງຫັ້ນນະ ມູນຄ່າແນວໃດກັນແທ້ ຈັ່ງຮູ້ວ່າສູງ ຈັ່ງຮູ້ວ່ານ້ອຍ ຈັ່ງຮູ້ວ່ານ້ອຍ ວ່າຈັ່ງຊີ້ຊະ. ຕາມຂໍ້ມູນລະອຽດຂອງທາງດ້ານການແພດ ທາງດ້ານວິທະຍາສາດການແພດວ່າຊັ້ນຊະ, tension artérielle ຫຼືວ່າຄວາມດັນເລືອດທຳມະດາ ລະແມ່ນຕ່ຳກວ່າ 120/80 ມິລລີແມັດເມກູ. Tension artérielle élevée ຫຼືວ່າຄວາມດັນອາວສູງໄດ້ໜ້ອຍໜຶ່ງ ລະແມ່ນຢູ່ລະຫວ່າງ 120 ກັບ 129 ທັບຫຼາຍກວ່າ 80 ມິລລີແມັດເມກູ. ອັນຄຳວ່າ 80 ຫັ້ນໝາຍຄວາມວ່າ ຂໍ້ມູນທີສອງແມ່ນ diastolic ແບບຂ້ານ້ອຍອະທິບາຍຄລິບແລ້ວນີ້. ຕົວເລກທີໜຶ່ງ ຂໍ້ມູນທີໜຶ່ງແມ່ນຂອງ systolic ອັນນັ້ນນະ. ກ່ຽວມາຫາ hypertension ບາດນີ້ ໝາຍ high blood pressure ແທ້ໆ hypertension stage 1 ຫຼືວ່າ de stade premier ຢູ່ໃນຂັ້ນທີໜຶ່ງ ລະແມ່ນຢູ່ລະຫວ່າງ 130 ກັບ 139 ແມ່ນຂອງຄວາມກົດດັນຂອງ systolic ທັບ 80 ຫາ 89 ອັນນີ້ແມ່ນ diastolic ອັນນີ້ນະ. ຕໍ່ມາໝາຍຄວາມວ່າ hypertension artérielle ຫຼືວ່າ high blood pressure second stage de stade 2 ລະແມ່ນ 140 ຂອງ systolic ຫຼືວ່າຫຼາຍກວ່າ 140 ທັບ 90 ຂອງ systolic diastolic ຫັ້ນ ຫຼືວ່າຫຼາຍກວ່າ 90. ອັນນີ້ລະແມ່ນຄຸນຄ່າທີ່ແທ້ຈິງຂອງຄວາມດັນເລືອດ ທຳມະດາເປັນແນວໃດ, ສູງໜ້ອຍໜຶ່ງເປັນແນວໃດ, ສູງແທ້ລະດັບໜຶ່ງເປັນແນວໃດ, ສູງແທ້ລະດັບສອງເປັນແນວໃດ. ອັນນີ້ແມ່ນຂ້ານ້ອຍເວົ້າຈະແຈ້ງໄປແນວນັ້ນແລ້ວ. ອີງຕາມອັນນ່າ ອົງການອະນາໄມໂລກ ຫຼືວ່າເຂົາເອີ້ນ ອີງຕາມແບບພາສາຝຣັ່ງເວົ້າ l'Organisation Mondiale de la Santé ເພິ່ນເວົ້າແນວນີ້ ຢູ່ໃນໂລກເຮົານີ້ມີ 1.25 1.28 ມິລຍາວ່າຊັ້ນ. ມິລຍາເຮົາຊິວ່າໂກດ ຫຼືແນວໃດກໍວ່າໂກດຊະເນາະ, ລ້ານໂກດ ຕື້ ໂອເຄ. ອາຍຸລະຫວ່າງ 30 ຫາ 70 ປີ ລະແມ່ນຜູ້ໃດກໍຖືກເບິດ ມີໝົດ ອັນຄວາມດັນເລືອດສູງນີ້ນະ. ແຕ່ວ່າບໍ່ມີຜູ້ໃດຊິວ່າໄປຫາເພິ່ງພາບາລະມີຂອງທ່ານໝອກທ່ານໝໍ ບໍ່ມີ. ຢູ່ໃນສອງສ່ວນສາມຂອງ 1.28 ມິລຍາຫັ້ນ ສອງສ່ວນສາມແມ່ນຢູ່ໃນປະເທດດ້ອຍພັດທະນາທີ່ມີລາຍໄດ້ຕ່ຳ. ເຂົາເອີ້ນສະເພາະພວກ pays à revenu faible ອັນນັ້ນນະ. ສີ່ສ່ວນຫົກ ບໍ່ແມ່ນສີ່ສ່ວນຫົກ ຂໍໂທດ 46% ຂອງພວກອາຍຸເຕັມ ເຂົາເອີ້ນ les adultes ລະແມ່ນບໍ່ຫົວຊາເລີຍ ບໍ່ຫົວຊາ ມັນຊິຂຶ້ນ ມັນຊິລົງກະຊ່າງມັນ ບໍ່ຫົວຊາ ເຂົາ ignore ບໍ່ຫົວຊາ. ມີແຕ່12%ເທົ່ານັ້ນ ຂອງພວກອາຍຸເຕັມ ທີ່ວ່າ diagnostiqué ຖືກກວດ ແລະກະຖືກປິ່ນປົວຕາມປົກກະຕິ ໝາຍຄວາມວ່າກະໄດ້ ປິ່ນປົວກະໄດ້ ແຕ່ຢູ່ໃນຫັ້ນຫັ້ນ ໜຶ່ງຫາຫ້າຄົນຂອງພວກອາຍຸເຕັມຫັ້ນນະ ໜຶ່ງສ່ວນຫ້າ ພາຍໃນຫ້າຄົນມີແຕ່ຜູ້ດຽວທີ່ວ່າສາມາດປົວລະອຽດໄດ້ ໝາຍຄວາມວ່າ ມີແຕ່21%ເທົ່ານັ້ນ ຂອງພວກໜຸ່ມ ແມ່ນພວກໜຸ່ມ ຂໍໂທດ ຂອງພວກທີ່ວ່າ les adultes ໝາຍຄວາມວ່າອາຍຸເຕັມແລ້ວຫັ້ນ ເທົ່ານັ້ນ. ຍ້ອນແນວນັ້ນຫັ້ນ ຍ້ອນບໍ່ມີຄົນເອົາຫົວໃສ່ໃຈຊາຫັ້ນ ຄວາມດັນເລືອດສູງນີ້ ຈັ່ງຖືວ່າເປັນເຫດໜຶ່ງໃນເຫດທີ່ສຳຄັນທີ່ສຸດ ທີ່ພາໃຫ້ເສຍຊີວິດຢູ່ໃນໄວອາຍຸໜຸ່ມ. ອັນນີ້ແມ່ນຕາມ OMS ຕາມອັນນ່າ ອົງການອະນາໄມໂລກ. ປະຕິກິລິຍາ ແລະ ສິ່ງທີ່ວ່າກະທົບກະເທືອນແນວບໍ່ດີມາຕາມຫຼັງຫັ້ນ ມັນມີແນວໃດແດ່? ຄວາມຫຍຸ້ງຍາກມາຕາມຫຼັງຫັ້ນ ມັນມີແນວໃດແດ່? ຄົນສ່ວນຫຼາຍແທ້ບໍ່ຮູ້ສຶກເດ້ຂ້ານ້ອຍ ບໍ່ຮູ້ສຶກວ່າຕົນເອງມີແບບຂ້ານ້ອຍເວົ້າເມື່ອກີ້ແຫຼະ ຄວາມກົດດັນ ຄວາມດັນເລືອດສູງ ນັ້ນໆນີ້ ເວັ້ນເສຍ ອັນນີ້ແມ່ນ ເມື່ອກີ້ແມ່ນກໍລະນີ high blood pressure ໝາຍຄວາມວ່າ hypertension artérielle ບໍ່ມີຜູ້ໃດຮູ້ສຶກ ບໍ່ຮູ້ສຶກເລີຍ ເພາະມັນບໍ່ມີປະຕິກິລິຍາຫຍັງໝົດ ເວັ້ນເສຍທີ່ວ່າ tension artérielle élevée ໝາຍຄວາມວ່າຄວາມກົດດັນເລືອດຫັ້ນສູງໄດ້ໜ້ອຍໜຶ່ງ ມັນຊິມີຄວາມຮູ້ສຶກ ມັນຊິມີຄວາມຮູ້ສຶກແນວໃດ? ເຈັບຫົວຕະຫຼອດ ມັກເຈັບຫົວ ເຂົາເອີ້ນ encéphalée ເນາະ ພາສາຝຣັ່ງ ເຈັບຫົວຕະຫຼອດ ເຈັບຫົວຕາມປົກກະຕິເລີຍ ໂດຍສະເພາະແມ່ນມື້ເຊົ້າ ຫຼັງຈາກຕື່ນນອນຫັ້ນ ເຈັບ ເຈັບແທ້ເຈັບວ່າອີ່ຫຼີ ເຈັບຫົວ. ຕໍ່ມາລະແມ່ນວິນຫົວ ໝາຍຄວາມວ່າ vertigineux ລະ vertige ເຂົາເອີ້ນນະ ຢາກວິນຫົວ ຫຼັງຈາກຕື່ນນອນ ຢາກຮູ້ສຶກວິນຫົວມົວເກົ້າ ຕາກະຕາລາຍ ເຫັນຫຍັງບໍ່ແຈ້ງ ເບິ່ງຫຍັງກໍບໍ່ແຈ້ງ ເປັນ flou ໄປເບິດວ່າຊັ້ນຊະ ຕາລາຍ. ອັນນີ້ແມ່ນສຳຄັນເດີ ນີ້ເດີ ແມ່ນຈຸດທີສາມແລ້ວ. ລະຮູ້ສຶກແໜ້ນໜ້າເອິກ ເຂົາເອີ້ນ oppression sous-sternale ອັນນີ້ນະ ເຂົາເອີ້ນ ພາສາຝຣັ່ງເອີ້ນ douleur de poitrine ເຈັບແໜ້ນ ຮູ້ສຶກເຈັບແໜ້ນໜ້າເອິກ ອັນນີ້ນະ. ຕໍ່ມາລະ ໝາກຫົວໃຈຈັກເຕັ້ນໄວ ໝາກຫົວໃຈຈັກຮູ້ສຶກວ່າເຕັ້ນຕຸບໆໆ ເຕັ້ນໄວ ໝາກຫົວໃຈຫັ້ນນະ. ແລະ ສິ່ງທີ່ສັງເກດໄດ້ງ່າຍແມ່ນເຫື່ອແຕກ ເຫື່ອຊຶມອອກຕາມໜ້າຜາກນັ້ນນີ້ ຫຼືວ່າຕາມກ້ານຄໍເຮົາ ເອີ້ນ plainte de sueur ວ່າຈັ່ງຊີ້ຊະເນາະ ຄວາມຝຣັ່ງ. ຮ້າຍກາດໄປກວ່າຫັ້ນລະແມ່ນຖູດັງຈັ່ງຊີ້ ລະມີເລືອດອອກມາ ເລືອດອອກມາຈາກດັງຫັ້ນນະ. ເຮົາຊິວ່າເລືອດດັງແຕກກໍບໍ່ແມ່ນເນາະ ບໍ່ໄດ້ຕີກັນ ເຮົາຖູນັ້ນນີ້ຊື່ໆ ລະເຫັນເລືອດອອກມາຕິດມືອອກມາ. ອັນນີ້ແມ່ນຄວນເກັບໄວ້ສະເໝີວ່າເຮົາມີຄວາມດັນເລືອດ élevé ຄວາມດັນເລືອດອ້າວສູງ ແຕ່ບໍ່ແມ່ນສູງແບບ high blood pressure ແທ້ໆ ອັນນີ້ນະ. ຖ້າບໍ່ປິ່ນປົວບາດນີ້ນະ ຖ້າບໍ່ປິ່ນປົວນີ້ ມັນຊິນຳໄປສູ່ບັນຫາຫຍຸ້ງຍາກທີ່ສຸດ ເຂົາເອີ້ນ more complication ໂອເຄ des complications graves. ມັນຊິເປັນແນວໃດ? ແຕ່ວ່າຊົ່ວຊິໄປຮອດຂັ້ນ complication grave ຫັ້ນ ໝາຍຄວາມວ່າການຂະຫຍາຍຕົວມັນນັ້ນນ້ອຍໆ ຊ້າໆ ມັນເປັນປີເທົ່າໃດປີເພິ່ນເຮົາບໍ່ຈັກ ມັນຂະຫຍາຍຕົວໄປຊ້າໆ ແຕ່ບາດຮອດບັ້ນສຸດທ້າຍແລ້ວ ເຮົາຊິຕົກປຸບບາດດຽວ ໃສ່ກັບ cardiomyopathie ເດ້ບາດນີ້ cardiopathie ischémique ໝາຍຄວາມວ່າເຮົາຊິເປັນໂລກ angine ເຂົາເອີ້ນ angine ແບບຍ່າງໄປຫັນໃຈບໍ່ເຕັມເອິກ ຫັນໃຈບໍ່ເຕັມປອດ ເຂົາເອີ້ນ angine ອັນນີ້ນະ angine ເຂົາເອີ້ນ angine de poitrine. ຕາມທຳມະດາ ຖ້າວ່າໄປຫານາຍໝໍ ນາຍໝໍເຂົາເຈົ້າຊິເອົາ nitroglycérine ເຮົາ ມັນຊິເປັນ format ແບບ spray ສີດໃສ່ກ້ອງລີ້ນ ແບບຂ້ານ້ອຍເວົ້າຢູ່ໃນວິດີໂອຄລິບເກົ່າຫັ້ນ ມັນຊິເປັນໝາກຫົວໃຈທີ່ວ່າເປັນຈຸດຢູ່ໃນກ້າມເນື້ອໝາກຫົວໃຈ ຈຸດຕາຍ ເຂົາເອີ້ນຈຸດຕາຍ ຍ້ອນຫຍັງ? ຍ້ອນບໍ່ມີອົກຊີເຈນເຂົ້າໄປຫຼໍ່ລ້ຽງ ມັນເປັນຈຸດນ້ອຍໆ ແລະຊ້ຳ ຕາມທຳມະດາມັນແດງອ້ວນໆຢູ່ເດ້ເນາະ ເວລາເຮົາປາດຄົນອອກມາແທ້ໆ ແດງ rouge ອ້ວນໆອອກມາ ສີບົວເຂັ້ມ foncé ອັນນີ້ແລ່ເຂົ້າ ແລ່ມືດ ແລ່ຄືກັບ ຈັກແລ່ນັ້ນແຫຼະ ວ່າແລ່ແລ້ວກໍແລ້ວ. ຕໍ່ມາອີກ ໂຕທີສອງລະແມ່ນຮ້າຍກາດຫຼາຍຂ້ານ້ອຍ ເຂົາເອີ້ນ ພາສາຝຣັ່ງເຂົາເອີ້ນ accident vasculaire cérébral ອັນນີ້ຄວາມລາວເຂົາເອີ້ນເສັ້ນເລືອດແຕກຢູ່ໃນສະໝອງ ເສັ້ນເລືອດແຕກຢູ່ໃນສະໝອງ ອັນນີ້ແຫຼະພາໃຫ້ເຮົາເປັນ stroke ເຂົາເອີ້ນພາສາອັງກິດ stroke ຫຼືວ່າເປັນ paraplégie ເປັນລອຍເປັນເປ້ຍໄປ ມັນເປັນເປ້ຍດອກ ເປັນລອຍເນາະ ລອຍບໍ່ຮູ້ສຶກ ແຂນຕົງເລັງຕົງເລັງແນວນີ້ ຈັບຫຍັງກໍບໍ່ໄດ້ ຕົງເລັງແນວນີ້ແຫຼະຂ້ານ້ອຍເນາະ ຕົງເລັງແນວນີ້ ບໍ່ຮູ້ສຶກຫຍັງໝົດ ສະໝອງບໍ່ສາມາດບັນຊາໄດ້ ຊິຍໍຂຶ້ນຍໍລົງບໍ່ໄດ້ ອັນນີ້ເຂົາເອີ້ນເປັນລອຍ ມັນເປ້ຍໄດ້ ເປ້ຍແນວໜຶ່ງຕ່າງຫາກອີກ. ມັນຈະເຮັດໃຫ້ໝາກຫົວໃຈແບບ insuffisance cardiaque ໝາຍຄວາມການລົ້ມເຫຼວຂອງຫົວໃຈ. ນອກຈາກການລົ້ມເຫຼວຂອງຫົວໃຈແລ້ວ ມັນມາເຮັດໃຫ້ການລົ້ມເຫຼວຂອງໝາກໄຂ່ຫຼັງ ແບບຊຳເຮື້ອເລີຍ ເຂົາຈະເອີ້ນ insuffisance rénale chronique ໂຕນີ້ອັນຕະລາຍຫຼາຍ ໂຕນີ້ນະ. ຊ້ຳບໍ່ໜຳ ມັນຈະມາເຮັດໃຫ້ເປັນພະຍາດເສັ້ນເລືອດຢູ່ໃນກົກຂາເຮົານີ້ ຢູ່ໃນຂາໂປະໂຕ້ເຮົານີ້ ແລ້ວກໍຢູ່ຕາມບີແຂ້ງເຮົານີ້ ກ້ອງຫົວເຂົ່າລົງໄປ ເສັ້ນເລືອດຫັ້ນນະ ມັນຊິເປັນພະຍາດ ມັນຊິເປັນແນວໃດກໍບໍ່ຮູ້ ມັນຊິແດງ ມັນຊິໄຂ່ແບບເຈັບ ແນວນີ້ນີ້ແຫຼະ. ໂອເຄ ເຮົາຊິຮູ້ສຶກວ່າມັນແດງເດ້ຂ້ານ້ອຍ ເວລາອັນເປັນພະຍາດເສັ້ນເລືອດ ມັນຊິແດງ ຂາເຮົາຊິແດງ ບີແຂ້ງເຮົາຊິແດງ ຫຶ້ນໆຢູ່ ຄືເປັນໄຂ້ນີ້ແຫຼະ ຈັບເບິ່ງວ່າຊິຮ້ອນຫຸ້ມໆຢູ່ ອັນນີ້ນະ ອັນນີ້ເຂົາເອີ້ນພະຍາດຂອງເສັ້ນເລືອດ. ຕໍ່ມາກ່ຽວກັບຕາ ຕານີ້ ຕານີ້ມັນຈະໄປທຳລາຍໂຕ ເພາະວ່າໜ່ວຍຕາເຮົາເນາະ ໜ່ວຍຕາເຮົາເປັນ ຢູ່ພື້ນຕາເຮົາທາງຫຼັງ ຢູ່ພື້ນ ມັນເປັນພື້ນເດ້ເນາະ ພື້ນ ອັນນີ້ແມ່ນຕາ ໜ່ວຍຕາຈັ່ງຊີ້ຊະເນາະ ແລ້ວຢູ່ນີ້ມັນເປັນພື້ນເດ້ ພື້ນໂຕນີ້ເຂົາເອີ້ນ rétine ພາສາຝຣັ່ງ rétine ມັນເປັນຈຸລັງທີ່ເກັບເອົາສີແສງ ສີແສງຫັ້ນໝາຍຄວາມວ່າຮູບເຮົານີ້ ອັນນີ້ເຂົາເອີ້ນ la lumière ສີແສງເຮົາ ໂຕເຮົານີ້ມັນເປັນສີແສງ ໂຕ rétine ມັນຈະເກັບເອົາສີແສງໂຕນີ້ ພາບເຮົາຫັ້ນນະ ແລ້ວສົ່ງໄປຫາ ເພາະວ່າຢູ່ທາງກາງ rétine ຫັ້ນ rétine ມັນເປັນ ຢູ່ທາງກາງມັນເປັນເສັ້ນປະສາດຕາ ເຂົາເອີ້ນ nerf optique ເຂົາເອີ້ນ ເປັນປະສາດ ເປັນເສັ້ນປະສາດຂອງຕາ ມັນຈະມາຢຸດຢູ່ທາງພີ້ ຢູ່ທາງພີ້ ຢູ່ທາງຫຼັງເຮົາພີ້. ໂຕ nerf ໂຕນີ້ນີ້ ເສັ້ນປະສາດໂຕນີ້ມັນຄືອັນກັບເຄເບິນຫັ້ນນະ optical cable ເຂົາເອີ້ນ ມັນເກັບເອົາແສງອັນທີ່ວ່າ rétine ມັນເກັບມື້ກີ້ຫັ້ນ ໄປເປັນຮູບພາບຢູ່ທາງຫຼັງ ເຮົາຈັ່ງເຫັນເປັນຮູບພາບສິ່ງທີ່ເຮົາເບິ່ງຫັ້ນ. ໂຕນີ້ມັນຈະໄປທຳລາຍໂຕ rétine ນະ ເຂົາເອີ້ນ rétinopathie ມັນຈະເປັນພະຍາດຂອງ rétine ໂຕນັ້ນ ແລ້ວເຮົາຊິສາມາດຕາບອດໄດ້ ອັນນີ້ນະ. ໂຕນີ້ສຳຄັນ. ຕໍ່ມາ maladie ສຸດທ້າຍອີກ ພະຍາດສຸດທ້າຍແມ່ນ maladie Alzheimer ຫຼົງໆລືມໆ ເຂົາເອີ້ນ maladie neurodégénérative. ໂຕນີ້ອັນຕະລາຍຫຼາຍ ມັນເປັນ Alzheimer ໝາຍຄວາມຫຼົງໆລືມໆ ພວກທ່ານກໍຊິເຂົ້າໃຈແຫຼະ Alzheimer ແມ່ນແນວໃດເນາະ. ກິນເຂົ້າແລ້ວກໍນຶກວ່າບໍ່ກິນ ອອກໄປທາງນອກ ຈັກຂ້ອຍຮອດໃສບໍ່ຈັກເລີຍ ບໍ່ຮູ້ຫຍັງໝົດ ບໍ່ຮູ້ຫຍັງໝົດ Alzheimer ເດ້. ບັດຮອດ Alzheimer avancé ບັດເຮົາຊິເສຍຊີວິດຍ້ອນ Alzheimer avancé ໝາຍຄວາມວ່າບໍ່ກິນຫຍັງໝົດ ບໍ່ ມີແຕ່ເບິ່ງລູກດຽວ ເພາະຜູ້ກ່ຽວລືມເດ້ ມັນເປັນແນວນັ້ນ. ລາງເທື່ອນີ້ແຍງກະຈົກ ເພິ່ນບໍ່ຮູ້ວ່າເພິ່ນເຫັນຢູ່ໃນກະຈົກ ເພິ່ນຮູ້ວ່າແມ່ນຄົນຜູ້ອື່ນ ແລ້ວກໍລົ້ມກັບກະຈົກຫັ້ນ. ອັນນີ້ແມ່ນໂຕ Alzheimer avancé ທີ່ວ່າຮ້າຍກາດທີ່ສຸດ ແຮງທີ່ສຸດ ເກືອບເວົ້າໄດ້ວ່າແມ່ນຂັ້ນສຸດທ້າຍແລ້ວອັນນີ້ນະ. ອັນນີ້ແມ່ນສາເຫດເວລາເຮົາບໍ່ປິ່ນປົວ ອັນນີ້ນະ ເຮົາບໍ່ປິ່ນປົວ ເຮົາປະໄປແບບນີ້ເລີຍ ປະໄປແບບທຳມະຊາດເລີຍ ອັນນີ້ນະ. ບາດນີ້ເລື່ອງວິທີປ້ອງກັນເດ້ ເພື່ອບໍ່ໃຫ້ມີອັນໂຕຄວາມກົດດັນເລືອດສູງນີ້ ເຮົາຊິເຮັດແນວໃດ? ຕາມຂໍ້ສະເໜີຂອງກົມອະນາໄມໂລກ ກົມອະນາໄມຂອງໂລກ ແມ່ນອົງການເນາະ ອົງການອະນາໄມໂລກ OSM ເຂົາເອີ້ນນະ OMS pardon ເຂົາເອີ້ນ L'Organisation Mondiale de la Santé ເພິ່ນສະເໜີແນວນີ້ ໃຫ້ເຮົາດັດແປງວິຖີຊີວິດເຮົາແດ່ ດັດແປງຄວາມລຶ້ງເຄີຍປະຈຳວັນຂອງເຮົາ. OK, il faut changer notre mode de vie quotidien ເຂົາເອີ້ນນະ. ດັດແປງແນວໃດ? ເພິ່ນສະເໜີແນວນີ້ ມີທັງໝົດຫົກຂໍ້ ຕາມຂໍ້ສະເໜີຂອງອັນນະ ອົງການອະນາໄມໂລກ. ເພິ່ນເວົ້າວ່າໂຕທີໜຶ່ງ ໃຫ້ກິນຜັກ ກິນໝາກໄມ້ຫຼາຍໆ. ຂໍ້ສອງ ຢ່າສູ່ນັ່ງດົນ ບໍ່ແມ່ນຊິນັ່ງເບິ່ງທີວີ ນັ່ງເບິ່ງຢູທູບ ເບິ່ງນັ້ນເບິ່ງນີ້ຕະຫຼອດ. ບໍ່ນັ່ງ ຕ້ອງຍົກຍ້າຍໃຊ້ສອຍ ໄປເຄື່ອນໄຫວ ອອກໄປທາງນອກ ໄປເອົາອາກາດສົດຊື່ນບ່ອນໃດບ່ອນໜຶ່ງ ໄປສວນສາທາລະນະບໍ ໄປຕະຫຼາດ ໄປເພິ່ນແຖວອັນກອກໆບໍ ໄປແຖວອັນພາກຊັນບໍ ໄປແຖວບ່ອນໃດມີແນວຄວາມງາມໆຫັ້ນນະ ທີ່ວ່າຫູໄດ້ຍິນອັນມ່ວນ ຕາໄດ້ເຫັນແນວງາມ ແຕ່ມືໄດ້ຈັບແນວທີ່ເຮົາມັກກະໂອເຄ ຫຼືວ່າລົດຊາດ ປາກລີ້ນໄດ້ຊິມແຕ່ແນວໝາກໄມ້ໝາກຕອກ ທີ່ວ່າອາຫານສົດຢູ່ໃນທ້ອງຕະຫຼາດ. ເຮົາຕ້ອງອອກໄປພຸ້ນ ເຮົາບໍ່ຢູ່ໃນເຮືອນຫຼວງຫຼາຍພາຍມາກເນາະ. ການອອກກຳລັງກາຍ ການອອກກຳລັງກາຍນີ້ສຳຄັນທີ່ສຸດ. ການອອກກຳລັງ ຖ້າທຽບໃສ່ຂ້ານ້ອຍແລ້ວແມ່ນຂ້ານ້ອຍລະເປັນຄົນອ່ອນແອເດ້ ບໍ່ອ່ອນແອເນາະ ອ່ອນແອນ ອໍລະຊອນ ອ່ອນແອນ ຄົນຈ່ອຍຄົນນ້ອຍເດ້ເນາະ. ໃສ່ຂ້ານ້ອຍໄປແລ່ນເຕະບານກໍເປັນໄປບໍ່ໄດ້ ຈົນເຂົາຊິເຕະບີແຂ້ງຊະລະ ແຂ້ງຂາຫັກ ກໍເລີຍເປັນອຳມະພາດ ເປັນຄົນພິການ. ບໍ່ ຂ້ານ້ອຍພັດມັກເລື່ອງດົນຕອກດົນຕີ ເລື່ອງຮ້ອງເລື່ອງລຳຈັ່ງຊີ້ ເລື່ອງຟ້ອນ ສະໄໝແຕ່ກີ້ຟ້ອນອັນນະ danse sociale ເຂົາເອີ້ນນະ. ຖ້າເວົ້າເລື່ອງອອກກຳລັງກາຍນີ້ເດີ ໃຫ້ຍໍກ້າມ ຍໍກ້າມ ຖ້າຍໍໄດ້ ຖ້າມີເຄື່ອງຍໍໄດ້ ມີຢູ່ດອກ ຢູ່ປະເທດໃດກໍມີໝົດ ຄືຍໍກ້າມນີ້. ອາທິດໜຶ່ງໃຫ້ໄດ້ 150 ນາທີ ອາທິດໜຶ່ງໃຫ້ໄດ້ 150 ນາທີ. ເຮົາຊິແບ່ງອອກເປັນຈັກມື້ກໍໄດ້ ແຕ່ເຮົາຍໍກ້າມ ແລ້ວມາເຮັດຟ້ອນອາແອໂຣບິກ. ຟ້ອນອາແອໂຣບິກນີ້ ອາທິດໜຶ່ງໃຫ້ໄດ້ 75 ນາທີ ວ່າຊັ້ນ. ປະສົມກັບແບບເຮັດຍືດແຂ້ງຍືດຂາຫັ້ນ ເອົາຕັ່ງມາເຮັດກໍໄດ້ ໃຫ້ມີກ້າມເນື້ອມັນຂະຫຍາຍຕົວຂຶ້ນໜ້ອຍໜຶ່ງຫັ້ນນະ. ອັນນີ້ເພິ່ນໃຫ້ໄດ້ 75 ນາທີຕໍ່ອາທິດ ຖ້າວ່າບໍ່ໄດ້ແທ້ໆ. ໂຕທີສີ່ ຖ້າຮູ້ວ່າຕົນເອງຫັ້ນແບບອຸ່ນຕຸ່ນໜ້ອຍໜຶ່ງເດ້ເນາະ ອຸ່ນຕຸ່ນ ໂອ້ ຕຸ້ຍ ແລ້ວມີຂີ້ໂພນແຕກອອກໄດ້ໜ້ອຍໜຶ່ງ ໂອ້ ຮູ້ວ່າຕົນເອງຕຸ້ຍແລ້ວ ລະພະຍາຍາມຫຼຸດຜ່ອນ ຫຼຸດຜ່ອນນ້ຳໜັກຫັ້ນລົງ. ເຮັດແນວໃດກໍເຮັດ ແບບເວົ້າເມື່ອກີ້ລະ ກິນຜັກຫຼາຍໆ ກິນໝາກໄມ້ຫຼາຍໆ ອອກແຮງງານຫຼາຍໆ ອອກຮ່າງກາຍ ອອກແຮງງານທາງດ້ານຮ່າງກາຍຫຼາຍໆ ໃຫ້ໄຂມັນຫັ້ນແຈກກະຈາຍໄປທາງອື່ນເບິດຫັ້ນນະ ໃຫ້ຮ່າງຄີງຫັ້ນວວບລົງ ໃຫ້ເສຍເທົ່າໃດລິ້ວກໍໄດ້ ເທົ່າໃດກິໂລກໍໄດ້ ແຕ່ບໍ່ໃຫ້ຈ່ອຍຫຼາຍ ເພາະວ່າຈ່ອຍຫຼາຍແທ້ເຮົາກໍຊິບໍ່ມີພະລັງເຮັດລາເຮັດການເດ້ເນາະ. ໂຕທີຫ້າ ພະຍາຍາມໃຫ້ນັບຖືທີ່ວ່າຢາຂອງພວກດັອກເຕີ ພວກທ່ານໝໍທີ່ວ່າເຊັນໃຫ້ເຮົາ ຈົດໃຫ້ເຮົາມາກິນ ຊື້ຢູ່ຟາມາຊີຫັ້ນນະ ຢ່າສູ່ໃຫ້ຫຼົງໃຫ້ລືມ ໃຫ້ກິນສະໝ່ຳສະເໝີແທ້ໆ ຕາມທີ່ເພິ່ນບົ່ງບອກມາຫັ້ນ. ອັນນີ້ນະ ເລື່ອງຢາ ຢາແກ້ອັນຄວາມດັນເລືອດນີ້ນະ ບໍ່ແມ່ນຢາແນວອື່ນ ຢາແກ້ສະເພາະຄວາມດັນເລືອດນີ້. ໂຕທີຫົກ ໂຕສຸດທ້າຍ ໃຫ້ພະຍາຍາມໝັ່ນໄປປຶກສາຫາລື ຖ້າຮູ້ສຶກບໍ່ລະອຽດທາງດ້ານຄວາມດັນເລືອດ ໃຫ້ພະຍາຍາມໄປປຶກສາຫາລືທ່ານໝໍຕະຫຼອດຫັ້ນນະ. ອັນນີ້ກະ ຂ້ານ້ອຍກະມີແຕ່ເທົ່ານີ້ແຫຼະ ມາຢ້ຳພາກທີສອງຂອງອັນນະ ຄວາມດັນເລືອດ ເປັນພາກທີສອງທີ່ຕໍ່ຈາກວິດີໂອຄລິບເທື່ອກ່ອນຫັ້ນ ເພາະວິດີໂອຄລິບເທື່ອກ່ອນມັນບໍ່ໄດ້ລົງລະອຽດ ມັນເປັນເວົ້າແບບທົ່ວໄປ ໝາຍຄວາມອະທິບາຍວ່າຄວາມດັນເລືອດສູງມັນແມ່ນແນວໃດກັນແທ້ ແລະ ມັນປະກອບຈັກສ່ວນຈັກສ່ວນ ແລະ ວິທີການແທກເລືອດຂ້ານ້ອຍກະເວົ້າໄປແລ້ວ ແລະກະຄວາມດັນເລືອດສູງຫັ້ນ ມັນແບ່ງອອກເປັນຈັກປະເພດ ປະເພດໜຶ່ງ ປະເພດສອງ ຂ້ານ້ອຍກະເວົ້າໄປລະອຽດແລ້ວ. ຖ້າວ່າເປັນໄປໄດ້ກະຄວນເບິ່ງຄືນໃຫ້ຂ້ານ້ອຍແດ່ ແລະກະເລື່ອງສຸຂະພາບຫັ້ນ ຂ້ານ້ອຍຂໍຈົບແຕ່ເທົ່ານີ້ ເລື່ອງເຮັດວິດີໂອຄລິບ. ວິດີໂອຄລິບຄັ້ງໜ້າມັນຈະແມ່ນລາຍການແນວອື່ນ ຂ້ານ້ອຍຊິປ່ຽນບັນຍາກາດ ເພາະວ່າເວົ້າແຕ່ເລື່ອງສຸຂະພາບຫຼາຍ ຂ້ານ້ອຍກໍເຈັບລົງຄືກັນ. ຂ້ານ້ອຍຊິບໍ່ເວົ້າເລື່ອງສຸຂະພາບອີກແລ້ວ ຂ້ານ້ອຍຊິບໍ່ເວົ້າເລື່ອງເຈັບເລື່ອງເປັນອີກແລ້ວ ຂ້ານ້ອຍຊິປ່ຽນບັນຍາກາດໃໝ່. ບັນຍາກາດແນວໃດ ລາຍການແນວໃດ ອັນນີ້ຂໍໃຫ້ບັນດາທ່ານຊ່ວຍຕິດຕາມຂ້ານ້ອຍ ແລະກະຢ່າສູ່ລືມຂ້ານ້ອຍ subscribe and give me thumb up ບໍ່ໄດ້ເສຍເງິນເສຍຄຳຫຍັງໝົດ. ແລະກະມື້ນີ້ນີ້ ຂ້ານ້ອຍຂໍເວົ້າວ່າ thanks for watching and see you soon. ຂອບອົກຂອບໃຈຫຼາຍໆ ຫ້າວຫັນໝົດທຸກຄົນ. ສາທຸ ສາທຸ ສາທຸ.